ໜ່ວຍພັກສະຫະພັນກຳມະບານແຂວງຜົ້ງສາລີ ເປີດບ້ານດຳເນີນຊີວິດການເມືອງທ້າຍສະໄໝຊຸດທີ 9 ວັນທີ 30 ເມສາ 2025 ນີ້ ທີ່ຫ້ອງປະຊຸມຂອງສະຫະພັນກຳມະບານແຂວງ ໄດ້ຈັດໃຫ້ມີກອງປະຊຸມດຳເນີນຊີວິດການເມືອງທ້າຍສະໄໝຊຸດທີ 9 ຂອງໜ່ວຍພັກສະຫະພັນກຳມະບານແຂວງຂຶ້ນຢ່າງເປັນທາງການ. ເປັນກຽດເຂົ້າຮ່ວມຂອງສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີສະຫາຍ ນາງ ພອນແກ້ວ ຄຸນສົມເຮືອງ ເລຂາໜ່ວຍພັກ, ປະທານສະຫະພັນກຳມະບານແຂວງ, ມີບັນດາສະຫາຍຄະນະຮັບຜິດຊອບບຸກຄະລາກອນຂັ້ນແຂວງ, ບັນດາສະຫາຍຄະນະພັກ, ສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນກອງປະຊຸມ ສະຫາຍ ນາງ ພອນແກ້ວ ຄຸນສົມເຮືອງ ເລຂາໜ່ວຍພັກ, ປະທານສະຫະພັນກຳມະບານແຂວງ ໄດ້ກ່າວໄຂກອງປະຊຸມຢ່າງເປັນທາງການ, ພ້ອມທັງຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກສະຫະພັນກຳມະບານແຂວງ, ເຊິ່ງສະຫາຍໄດ້ຍົກໃຫ້ເຫັນດ້ານດີຜົນງານທີ່ຕັ້ງໜ້າ, ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ບົດຮຽນທີ່ຖອດຖອນໄດ້ ແລະ ມາດຕະການແຜນການຈຸດສຸມ ແລະ ວິທີແກ້ໄຂໃນຕໍ່ໜ້າ. ເຊິ່ງໜ່ວຍພັກສະຫະພັນກຳມະບານແຂວງມີຄະນະພັກສາມສະຫາຍ, ຍິງສອງສະຫາຍ, ສະມາຊິກພັກທັງໝົດ 16 ສະຫາຍ, ຍິງ 10 ສະຫາຍ. ໃນນີ້ມີສະມາຊິກພັກບຳນານໜຶ່ງສະຫາຍ, ຍົກຍ້າຍໄປຢູ່ຂະແໜງການອື່ນສອງສະຫາຍ, ຍົກຍ້າຍມາຈາກໜ່ວຍພັກອື່ນຈຳນວນສອງສະຫາຍ, ໄປຍົກລະດັບບຳລຸງພາສາຫວຽດນາມ 9 ເດືອນ ມີໜຶ່ງສະຫາຍ, ຍິງໜຶ່ງສະຫາຍ. ປັດຈຸບັນສະມາຊິກພັກມີຕົວຈິງ 15 ສະຫາຍ, ຍິງເກົ້າສະຫາຍ. ຈາກນັ້ນບັນດາສະຫາຍຄະນະພັກ, ສະມາຊິກພັກ ໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຢ່າງກົງໄປກົງມາ, ເພື່ອຊອກໃຫ້ເຫັນດ້ານດີຜົນສຳເລັດ, ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ, ເພື່ອແນໃສ່ເຮັດໃຫ້ຮ່າງບົດສຳຫຼວດການນຳພາລວມຂອງຄະນະພັກມີເນື້ອໃນສົມບູນ ແລະ ຄົບຖ້ວນ. ໃນກອງປະຊຸມຄະນະໜ່ວຍພັກໄດ້ຜ່ານໃບສຳຫຼວດຕົນເອງໃນຕະຫຼອດໄລຍະທີ່ຜ່ານມາ, ພ້ອມກັນນີ້ໄດ້ແບ່ງຈຸ ເພື່ອໃຫ້ສະມາຊິກພັກແຕ່ລະສະຫາຍໄດ້ຜ່ານບົດສຳຫຼວດຂອງຕົນເອງ, ເພື່ອໃຫ້ໝູ່ຄະນະປະກອບຄຳຄິດຄຳເຫັນ, ຕຳໜິຕິຊົມ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນຢ່າງກົງໄປກົງມາ, ຊອກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງທີ່ເຮັດບໍ່ທັນໄດ້ ເພື່ອຈະປັບປຸງແກ້ໄຂໃນຕໍ່ໜ້າ, ເພື່ອເຮັດໃຫ້ວຽກງານໃຫ້ດີຂຶ້ນກວ່າເກົ່າ, ພ້ອມກັນກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ ບົນພື້ນຖານຄວາມເປັນເອກະພາບ, ຈິງໃຈ, ຮັກສາໄດ້ຄວາມສາມັກຄີ, ຫຼີກລ່ຽງແນວຄິດອະຄະຕິສ່ວນຕົວ, ເພື່ອໃຫ້ໜ່ວຍພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ.